ອິນເຕີເນັດສາມາດເປັນເຄື່ອງມືທີ່ມີປະໂຫຍດໃນການເຊື່ອມຕໍ່ກັບໝູ່ເພື່ອນ ແລະ ການຮຽນຮູ້, ແຕ່ໃນອິນເຕີເນັດກໍມີຄວາມອັນຕະລາຍ. ຈົ່ງສຸພາບອ່ອນໂຍນຕໍ່ໝູ່ເພື່ອນໃນທາງອິນເຕີເນັດ, ການກັ່ນແກ້ງ, ກໍ່ກວນທາງອິນເຕີເນັດບໍ່ແມ່ນເລື່ອງດີ. ຢ່າເຜີຍແຜ່ຂໍ້ມູນສ່ວນຕົວເຂົ້າໃນອິນເຕີເນັດ, ເພາະສິ່ງທີ່ເຜີຍແຜ່ໃນອິນເຕີເນັດຈະຢູ່ໃນອິນເຕີເນັດຕະຫຼອດໄປ. ຈົ່ງບອກພໍ່ແມ່ໃຫ້ຊ່ວຍເຫຼືອເມື່ອຮູ້ສຶກບໍ່ສະບາຍໃຈ. ຈົ່ງພິຈາລະນາໃຫ້ຮອບຄອບໃນການໃຊ້ສື່ສັງຄົມອອນລາຍ, ຄິດກ່ອນເຜີຍແຜ່, ກ່ອນແຊ, ກ່ອນເປີດເຜີຍ, ຈຶ່ງປອດໄພ ແລະ ມີຄວາມສຸກ. ດ້ວຍຄວາມຫ່ວງໃຍຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ສູນກາງສະຫະພັນແມ່ຍິງລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ອົງການຢູນິເຊັບ, ລັດຖະບານອົດສະຕາລີ ແລະ UNFPA.